ຄລິບນີ້ກໍຊິເປັນຄລິບສຸດທ້າຍທີ່ເຮົາຈະເວົ້າເຖິງເລື່ອງເຂົ້າໜຽວໝາກມ່ວງນະ, ແຕ່ວ່າຄົນທີ່ອອກມາເວົ້າໃຫ້ຄົນອື່ນເຂົ້າໃຈຜິດກັນແບບຊີ້ ກະບໍ່ເຫັນໜ້າເລີຍ, ກະບໍ່ອອກມາຂໍໂທດອີ່ຫຍັງເລີຍແບບຊີ້ນະ. ແທນທີ່ຊິອອກມາຂໍໂທດວ່າ ເອີ ເຂົ້າໃຈຜິດໂນ່ນນີ້ນັ້ນແບບຊີ້ນະ, ອັນນີ້ເວົ້າແລ້ວກະຄືປ່ອຍໄປເລີຍແບບຊີ້ນະ, ຄືມັນບໍ່ແມ່ນພີ່ນ້ອງເນາະ. ຄືແບບວ່າ ເອົາຈິງໆ ເຮົາກະບໍ່ຢາກໃຫ້ແບບ ພີ່ນ້ອງຄົນໄທຄົນລາວແບບວ່າດຣາມາກັນແບບຊີ້ນະ, ແຕ່ວ່າມັນກະຫ້າມຄວາມຄິດຄົນອື່ນບໍ່ໄດ້ນະ. ຄົນໄທກໍບໍ່ຢາກດຣາມາດອກ, ພຽງແຕ່ວ່າເວົ້າຄວາມຈິງເນາະ. ຄືນິໄສຄົນໄທອະ ຖ້າເກີດວ່າຄວາມເປັນຈິງອະ ຄົນໄທຊິບໍ່ໂຕ້ແຍ້ງ, ຄົນໄທຊິບໍ່ເວົ້າບໍ່ຫຍັງເນາະ ຖ້າເກີດວ່າຄວາມຈິງອະນະ. ອັນນີ້ຄືນິໄສຄົນໄທເທົ່າທີ່ເຮົາສັງເກດຫຼາຍຢ່າງແບບຊີ້ນະ. ຖ້າເກີດວ່າອັນໃດມັນຄວາມຈິງນີ້ ຄົນໄທເຂົາເຈົ້າຊິແບບບໍ່ເວົ້າ. ຄົນໄທນີ້ແບບວ່າດີກັບຄົນລາວຫຼາຍພີ່ນ້ອງເນາະ, ໃຜຊິເວົ້າຈັ່ງໃດກໍເວົ້າ. ສ່ວນຕົວເຮົາ ເຮົາຄິດວ່າຄົນໄທນີ້ຫວັງດີກັບຄົນລາວ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາກະຊິມາເວົ້າຄືຢ່າງທີ່ຕົ້ນຄລິບເນາະ, ກະຄືເລື່ອງທີ່ວ່າເຂົ້າໜຽວໝາກມ່ວງ, ເຮົາກໍຊິເວົ້າເປັນຄລິບສຸດທ້າຍແລ້ວພີ່ນ້ອງເນາະ. ກະຮູ້ໆກັນແຫຼະພີ່ນ້ອງເນາະ, ກະວ່າເປັນຈັ່ງໃດແບບຊີ້ນະເນາະ. ເຮົາເຊື່ອວ່າຫຼາຍໆຄົນເຫັນຂ່າວນີ້ແລ້ວແຫຼະພີ່ນ້ອງ, ທີ່ມີອົງກອນຢູ່ໃນອາເມລິກາທີ່ອອກມາຖະແຫຼງວ່າ ເຂົ້າໜຽວໝາກມ່ວງເປັນຂອງຄົນໄທແນ່ນອນພີ່ນ້ອງ. ເຂົ້າໜຽວໝາກມ່ວງເປັນຂອງຄົນໄທເນາະ, ເພາະວ່າຄົນໄທເປັນຄົນຄິດ ກໍຕ້ອງໃຫ້ເຄຣດິດຂອງຄົນໄທ ກໍເປັນເລື່ອງປົກກະຕິຢູ່ແລ້ວພີ່ນ້ອງເນາະ. ແລ້ວກໍຄລິບນີ້ກໍຢາກຝາກເຖິງຄົນລາວເນາະ, ບໍ່ວ່າຊິຢູ່ໃນປະເທດລາວ ຫຼືວ່າຢູ່ນອກວ່າຊີ້ນະ, ລາວນອກ ແລະ ພີ່ນ້ອງຢູ່ປະເທດນອກວ່າຊີ້ນະເນາະ. ເຮົາກໍຢ້ຳອີກທີໜຶ່ງວ່າ ກໍມີຄົນດີ ແລະ ກໍຄົນບໍ່ດີ ມີທຸກບ່ອນທຸກທີ່ພີ່ນ້ອງເນາະ. ເລື່ອງເຂົ້າໜຽວໝາກມ່ວງທີ່ວ່າມັນເປັນດຣາມານີ້ພີ່ນ້ອງເນາະ, ເຮົາກໍຄົນໜຶ່ງບໍ່ເຫັນນຳເນາະ, ແລ້ວກໍບໍ່ແບບວ່າສົ່ງເສີມສິ່ງທີ່ມັນບໍ່ຖືກຕ້ອງວ່າຊີ້ນະເນາະ. ແລ້ວກໍມີຫຼາຍໆຄົນພີ່ນ້ອງທີ່ອອກມາເວົ້າແລ້ວລະວ່າມັນເປັນຂອງຄົນໄທ, ແລ້ວກໍບໍ່ເຫັນນຳທີ່ແບບວ່າການທີ່ເຮົາຈະໄປເຄລມຂອງຄົນອື່ນ ຫຼືວ່າເອົາຂອງຄົນອື່ນມາເປັນຂອງຕົວເອງເນາະ. ຄືສຳລັບສ່ວນໂຕເຮົາແລ້ວ ເຮົາຄິດວ່າຄົນພວກນີ້ຈະເປັນຄົນແບບວ່ານິໄສບໍ່ຄ່ອຍດີປານໃດພີ່ນ້ອງເນາະ. ເພາະວ່າການທີ່ເຮົາຈະເອົາຂອງຄົນອື່ນມາເປັນຂອງຕົວເອງ ແນ່ນອນຢູ່ແລ້ວ ມັນກໍເປັນຄົນທີ່ແບບວ່າມັນນິໄສບໍ່ດີຫັ້ນນະ. ບໍ່ວ່າຊິອີ່ຫຍັງກໍແລ້ວແຕ່ເນາະ, ບໍ່ວ່າຊິເອົາຂອງໂນ່ນນີ້ນັ້ນ ຫຍັງກໍແລ້ວແຕ່ເນາະ ທີ່ວ່າເອົາຂອງຄົນອື່ນມາເປັນຂອງຕົວເອງແບບຊີ້ນະ, ມັນກໍແນ່ນອນແຫຼະ ມັນກໍເປັນຄົນທີ່ແບບວ່າບໍ່ອັນນະປານໃດພີ່ນ້ອງເນາະ. ກໍຄືຢ່າງທີ່ເວົ້າແຫຼະພີ່ນ້ອງເນາະ, ຄລິບນີ້ເຮົາກໍຊິເວົ້າເປັນຄລິບສຸດທ້າຍພີ່ນ້ອງເນາະ. ທີ່ຈິງແລ້ວເຮົາກໍບໍ່ມັກເວົ້າປານໃດເລື່ອງດຣາມາ, ແລ້ວກໍເປັນຫຍັງເຮົາຕ້ອງອອກມາເວົ້າແບບເລື່ອງທີ່ມັນແບບວ່າແບບນີ້ແບບຊີ້ນະ. ເຮົາຕ້ອງເວົ້າ ເພາະວ່າເຮົາກໍໃນຖານະຄົນລາວເນາະ, ໃນເມື່ອຄົນລາວບອກວ່າເຂົ້າໜຽວໝາກມ່ວງຕົ້ນກຳເນີດມາຈາກປະເທດລາວນະ, ມັນບໍ່ແມ່ນຄວາມຈິງ. ເຮົາກໍເລີຍຢາກຊີ້ແຈງໃນຖານະຄົນລາວແບບຊີ້ນະ, ເພາະວ່າເຮົາເກີດມາເຮົາກໍບໍ່ເຄີຍເຫັນເຂົ້າໜຽວໝາກມ່ວງ, ເຄີຍເຫັນແຕ່ເຂົ້າໜຽວຍັດໂບກ ຫຼືວ່າເຂົ້າໜຽວບາຍໂບກຫັ້ນແຫຼະພີ່ນ້ອງເນາະ. ແລະກະມີນ້ຳຈິ້ມຊີຟູດອີກພີ່ນ້ອງເນາະ, ກະເຮົາກໍຊິເວົ້າລວມເລີຍຄລິບນີ້ ແບບວ່າໃຫ້ມັນຈົບໆເລີຍວ່າຊີ້ນະ. ທີ່ວ່າມີຄົນລາວຄົນໜຶ່ງພີ່ນ້ອງເນາະ ຢູ່ປະເທດນອກຫັ້ນແຫຼະເນາະ, ກໍອອກມາເວົ້າອີກພີ່ນ້ອງວ່ານ້ຳຈິ້ມຊີຟູດນີ້ ແບບວ່າຕົ້ນກຳເນີດນະມາຈາກລາວ ອີ່ຫຍັງປະມານນີ້ນະພີ່ນ້ອງເນາະ. ຄືເອົາຈິງໆເນາະ ແບບຄືວ່າງແຮງອະເນາະ, ຄົງຊິບໍ່ມີວຽກເຮັດງານທຳຫັ້ນນະ, ແບບວ່າອອກມາເວົ້າໃຫ້ຄົນລາວຄົນໄທນີ້ແບບດຣາມາກັນແບບຊີ້ນະ. ຄືຢ່າງທີ່ຫຼາຍໆຄົນຮູ້ແຫຼະພີ່ນ້ອງ, ແບບຄືທີ່ຈິງແລ້ວເນາະ ລາວໄທນີ້ກໍເອົາຈິງໆ ຄົນໄທນີ້ກໍແບບວ່າຮັກ ແລ້ວກໍຫວັງດີກັບຄົນລາວຫຼາຍພີ່ນ້ອງເນາະ. ບໍ່ມີປະເທດໃດທີ່ແບບວ່າຫວັງດີ ແລ້ວກໍຮັກເທົ່າປະເທດໄທພີ່ນ້ອງ, ຮັກຄົນລາວເທົ່າປະເທດໄທອີກແລ້ວ. ສຳລັບນ້ຳຈິ້ມເນາະ ໃນຄວາມຄິດສ່ວນຕົວເຮົາວ່າມັນບໍ່ແມ່ນຂອງຜູ້ໃດດອກເນາະ, ອັນນີ້ກະບໍ່ຮູ້ວ່າມັນຖືກມັນຜິດ ເພາະວ່າເຮົາກໍບໍ່ມີຂໍ້ມູນເລື່ອງນ້ຳຈິ້ມວ່າຊີ້ນະ. ແຕ່ວ່າທີ່ແນ່ໆ ມັນບໍ່ແມ່ນວ່າມາຈາກລາວແນ່ນອນເນາະ, ທຸກປະເທດມັນມີ ປະເທດໃດກໍມີທັງນັ້ນແຫຼະ. ພຽງແຕ່ວ່າຜູ້ໃດຊິເອົາມາຄິດຄົ້ນແບບວ່າເປັນແບບຂອງຕົວເອງແບບຊີ້ນະ, ຄືຢ່າງເຊັ່ນຊີຟູດຂອງຄົນໄທຊິອອກແບບຂຽວໆເນາະ, ແບບລົດຊາດແບບວ່າມັນກໍຊິແຕກຕ່າງກັນໄປແບບຊີ້ນະ. ຢູ່ລາວກໍຊິເປັນນ້ຳຈິ້ມແບບວ່າປ່ຽວໆ ສົ້ມໆເນາະ, ຄົນລາວເອີ້ນວ່າສົ້ມໆຫັ້ນແຫຼະພີ່ນ້ອງ. ມັນກະແລ້ວແຕ່ເນາະ ແລ້ວແຕ່ມັນແບບວ່າເຮົາຊິມາດັດແປງລົດຊາດວ່າຜູ້ໃດຊິມັກກິນແບບໃດນະ, ແຕ່ວ່າມັນບໍ່ຄວນທີ່ຈະອອກມາເວົ້າວ່າອັນນີ້ເປັນຂອງຜູ້ນີ້ຜູ້ນີ້ເນາະ, ຖ້າເກີດວ່າບໍ່ມີຂໍ້ມູນຈິງໆຫັ້ນນະ. ຄືຢ່າງເຊັ່ນເຂົ້າໜຽວໝາກມ່ວງນີ້ເນາະ, ອັນໃດທີ່ມັນແມ່ນເຮົາກໍວ່າແມ່ນເນາະ, ເຮົາກໍຄົນໜຶ່ງແບບວ່າ ເຮົາແບບວ່າຢືນຂ້າງທີ່ມັນຖືກຕ້ອງເນາະ, ບໍ່ໄດ້ແບບວ່າເຂົ້າຂ້າງ ແລ້ວກະບໍ່ໄດ້ແບບວ່າອີ່ຫຍັງມາກມາຍແບບຊີ້ນະ. ພຽງແຕ່ວ່າແບບອັນໃດທີ່ມັນຖືກຕ້ອງ ເຮົາກະຄວນທີ່ຢືນຢູ່ຝັ່ງທີ່ມັນຖືກຕ້ອງ, ອັນໃດທີ່ມັນຜິດ ເຮົາກໍວ່າຜິດພີ່ນ້ອງເນາະ, ແຄ່ງ່າຍໆເອງ. ຖ້າເກີດວ່າເຮົາແບບວ່າເປີດໃຈ ຫຼືວ່າເຮົາບໍ່ອະຄະຕິ ມັນກໍຊິເຫັນຫຼາຍສິ່ງຫຼາຍຢ່າງ. ກະນັ້ນແຫຼະພີ່ນ້ອງເນາະ, ກະຄລິບນີ້ກໍຊິມາເວົ້າພຽງເທົ່ານີ້ແຫຼະພີ່ນ້ອງເນາະ, ແລະກໍຊິເວົ້າເປັນຄລິບສຸດທ້າຍແຫຼະ ເລື່ອງດຣາມາທີ່ວ່າເຂົ້າໜຽວໝາກມ່ວງ ແລະກໍລ່າສຸດກໍມີນ້ຳຈິ້ມຊີຟູດຫັ້ນແຫຼະພີ່ນ້ອງເນາະ, ແລະກໍຫຼາຍໆຢ່າງແຫຼະພີ່ນ້ອງເນາະ. ແບບວ່າຄົນແບບ ມັກແບບວ່າອອກມາເວົ້າກໍບໍ່ຮູ້ວ່າຄິດຫຍັງຢູ່ແບບຊີ້ນະ. ການທີ່ເຮົາເວົ້າໄປໃຫ້ຄົນຜິດຖຽງກັນ ຫຼືວ່າການທີ່ເຮົາເວົ້າແບບວ່າບໍ່ແມ່ນຄວາມຈິງນີ້ ມັນກໍບໍ່ແມ່ນຄວາມຈິງວັນຍະຄ່ຳແຫຼະພີ່ນ້ອງເນາະ. ເພາະວ່າສຸດທ້າຍແລ້ວຄວາມຈິງມັນກໍເປີດເຜີຍ ຢ່າງເຊັ່ນເຂົ້າໜຽວໝາກມ່ວງ ເຫັນບໍ່? ແບບວ່າສຸດທ້າຍຄວາມຈິງກໍເປີດເຜີຍວ່າມັນເປັນຂອງຄົນໄທແບບຊີ້ນະ. ກໍແນ່ນອນກໍເປັນຂອງຄົນໄທຈິງໆເນາະ. ຖ້າເກີດວ່າເຮົາບໍ່ມີຂໍ້ມູນຈິງໆ ເຮົາກໍບໍ່ຄວນທີ່ຈະອອກມາເວົ້າເນາະ. ການທີ່ເຮົາແບບວ່າດຣາມາກັນນີ້ ມັນກໍເປັນສິ່ງບໍ່ດີ ໂດຍສະເພາະກັບພີ່ນ້ອງຄົນໄທແບບຊີ້ເນາະ. ຢ່າລືມວ່າຄົນໄທນີ້ແບບວ່າດີກັບຄົນລາວຫຼາຍພີ່ນ້ອງເນາະ. ໃຜຊິເວົ້າຈັ່ງໃດກໍເວົ້າ ສ່ວນຕົວເຮົາ ເຮົາຄິດວ່າຄົນໄທນີ້ຫວັງດີກັບຄົນລາວ ແລ້ວກໍຮັກຄົນລາວເນາະ. ຫຼາຍແບບຢ່າງທີ່ຜ່ານມາ ຫຼາຍຄົນກໍຮູ້ແບບຊີ້ນະ. ຈິງໆແລ້ວເຮົາກໍຄວນເປີດໃຈ ແລ້ວກໍເຮົາບໍ່ຄວນທີ່ຈະມີອະຄະຕິເນາະ ແລ້ວກໍຢ່າເອົາອະດີດມາແບບບັງໜ້າບັງຕາເຮົາ ຈົນເຮົາແບບວ່າມອງບໍ່ເຫັນແບບຄວາມດີແບບວ່າຄົນອື່ນແບບຊີ້ຫັ້ນນະ. ເພາະສະນັ້ນແຫຼະ ເຮົາກໍ ອະດີດມັນກໍຜ່ານມາແລ້ວພີ່ນ້ອງ. ອັນໃດທີ່ບໍ່ຄວນເວົ້າກໍ ເຮົາວ່າໃນຄວາມຄິດເຮົາວ່າ ອັນໃດບໍ່ຄວນເວົ້າກໍບໍ່ຈຳເປັນຕ້ອງເວົ້າເນາະ. ເວົ້າອອກມາມັນກໍເສຍໜ້າ ແລ້ວກໍໜ້າແຕກ ເພາະວ່າສຸດທ້າຍມາມັນບໍ່ແມ່ນຄວາມຈິງ. ຢ່າງເຊັ່ນເຂົ້າໜຽວໝາກມ່ວງຫັ້ນແຫຼະພີ່ນ້ອງ ກໍຄົນທີ່ກໍ່ເລື່ອງ ຫຼືວ່າຄົນທີ່ເວົ້າແລກໆ ກໍຄືແບບວ່າບໍ່ອອກມາຂໍໂທດອີ່ຫຍັງເລີຍແບບຊີ້ນະ. ແທນທີ່ຊິອອກມາຂໍໂທດວ່າ ເຂົ້າໃຈຜິດໂນ່ນນີ້ນັ້ນແບບຊີ້ນະ. ອັນນີ້ເວົ້າແລ້ວກໍຄືປ່ອຍໄປເລີຍແບບຊີ້ນະ ຄືມັນບໍ່ແມ່ນພີ່ນ້ອງເນາະ. ຄືແບບວ່າ ເອົາຈິງໆ ເຮົາກໍບໍ່ຢາກໃຫ້ແບບພີ່ນ້ອງຄົນໄທຄົນລາວແບບວ່າດຣາມາກັນແບບຊີ້ນະ. ແຕ່ວ່າມັນກໍຫ້າມຄວາມຄິດຄົນອື່ນບໍ່ໄດ້ນະ. ແຕ່ວ່າເລິກໆແລ້ວໃນໃຈເຮົາ ເຮົາບໍ່ຢາກໃຫ້ດຣາມາຫຍັງກັນຫັ້ນນະ. ແຕ່ວ່າຄົນໄທກໍບໍ່ຢາກດຣາມາດອກ ພຽງແຕ່ວ່າເວົ້າຄວາມຈິງເນາະ. ຄືນິໄສຄົນໄທ ຖ້າເກີດວ່າຄວາມເປັນຈິງ ຄົນໄທຊິບໍ່ໂຕ້ແຍ້ງ ຄົນໄທຊິບໍ່ເວົ້າບໍ່ຫຍັງເນາະ ຖ້າເກີດວ່າຄວາມຈິງນະ. ອັນນີ້ຄືນິໄສຄົນໄທເທົ່າທີ່ເຮົາສັງເກດຫຼາຍຢ່າງແບບຊີ້ນະ. ຖ້າເກີດວ່າອັນໃດມັນຄວາມຈິງນີ້ ຄົນໄທເຂົາເຈົ້າຊິແບບບໍ່ເວົ້າບໍ່ຫຍັງ ແຕ່ມັນແຕກຕ່າງກັບຄົນບ້ານເຮົາ ແລ້ວກໍຄົນບາງຄົນແບບຊີ້ນະ. ອັນນີ້ຄືເວົ້າຄົນບາງຄົນເນາະ ເຮົາກໍບໍ່ໄດ້ເວົ້າລວມເດີພີ່ນ້ອງ. ອັນນີ້ເວົ້າຄົນບາງຄົນແບບຊີ້ນະ ກໍເວົ້າແບບວ່າ ບໍ່ແບບວ່າຍອມຮັບ ຫຼືວ່າແບບ ຄືຈັ່ງໃດ ມີອະຄະຕິແບບຊີ້ນະພີ່ນ້ອງເນາະ. ກໍຢ່າງເຊັ່ນ ຄືຢ່າງເຮົາເວົ້າແຫຼະວ່າ ຖ້າເກີດວ່າຕຳຫຼວງພະບາງ ຕົ້ນກຳເນີດມາຈາກຄົນໄທຊີ້ນະ ມັນກໍແບບນັ້ນແຫຼະພີ່ນ້ອງເນາະ. ກໍຄົນໄທກໍຄົງຊິບໍ່ເວົ້າດອກ ເພາະວ່າຄົນໄທຮູ້ວ່າອັນໃດຜິດອັນໃດຖືກ ຄົນໄທແບບວ່າແຍກແຍະອອກພີ່ນ້ອງ. ອັນນີ້ຄືຄວາມເປັນຈິງໃດ໋ ສຳລັບຄົນລາວທີ່ແຍກແຍະບໍ່ໄດ້ພີ່ນ້ອງເນາະ ແຍກແຍະອັນໃດແບບວ່າຖືກຕ້ອງ ອັນໃດທີ່ມັນບໍ່ຖືກ ອັນໃດທີ່ມັນບໍ່ຄວນແບບຊີ້ນະພີ່ນ້ອງ. ຄວນທີ່ຈະ ຊິເວົ້າຫຍັງກໍຄວນທີ່ຈະຄິດແບບຄົນສ່ວນລວມ ເພາະມັນດຣາມາແບບຊີ້ ມັນກໍເຮັດໃຫ້ແບບວ່າເສຍຄວາມຮູ້ສຶກກັນແບບຊີ້ນະ. ເພາະວ່າສຸດທ້າຍແລ້ວມັນບໍ່ແມ່ນຂອງເຮົາເນາະ. ຢ່າເຮັດນິໄສແບບຄົນເໝືອນບາງປະເທດພີ່ນ້ອງເນາະ ທີ່ແບບວ່າຢາກໄດ້ຂອງຄົນອື່ນ ແລ້ວກໍແບບຫາພວກຕອນນີ້ພີ່ນ້ອງເນາະ. ຫຼາຍໆຄົນກໍຊິຮູ້ແຫຼະເນາະ ພີ່ນ້ອງຄົນໄທກໍຊິຮູ້ວ່າ ທີ່ເຮົາເວົ້າບາງປະເທດນີ້ຄືປະເທດໃດພີ່ນ້ອງ ຂ້າງໆແຖວນີ້ແຫຼະ. ແບບຕອນນີ້ຄືແບບວ່າຫາພວກຢູ່ພີ່ນ້ອງ ແບບວ່າແບບໃຫ້ຄົນລາວເຮົານີ້ແບບວ່າກຽດຊັງຄົນໄທ ຫຼືວ່າແບບເວົ້າແບບທວງນັ້ນທວງນີ້ຄືນນະ. ແທ້ຈິງແລ້ວການທີ່ເຮົາຈະໄປທວງຂອງຄົນອື່ນ ເຮົາຕ້ອງມີມູນຄວາມເປັນຈິງ ແລະກະຕ້ອງຢືນຢູ່ໃນຄວາມເປັນຈິງເທົ່ານັ້ນ ແລະກະຕ້ອງມີຂໍ້ມູນໃຫ້ມັນຊັດເຈນ ເຮົາເຖິງຈະເວົ້າໄດ້ເຕັມປາກວ່າຊີ້ນະ. ຖ້າເກີດວ່າບໍ່ມີຂໍ້ມູນຊັດເຈນກະເສຍໜ້າພີ່ນ້ອງເນາະ. ປະມານນັ້ນເນາະ. ຄລິບນີ້ເຮົາກະຊິເປັນຄລິບສຸດທ້າຍທີ່ເຮົາຈະເວົ້າເລື່ອງແບບ ເລື່ອງດຣາມາພວກນ້ຳຈິ້ມ ພວກເຂົ້າໜຽວມ່ວງຫັ້ນນະ ປະມານນັ້ນແຫຼະພີ່ນ້ອງເນາະ. ຄລິບນີ້ກະຊິປິດຄລິບພຽງເທົ່ານີ້ພີ່ນ້ອງ ເອົາໄວ້ພໍ້ກັນຄລິບໜ້າ. ໄປແລ້ວຄລິບນີ້ ສະບາຍດີ ສະຫວັດດີຄັບຜົມ.